ລົງໄວ້ນະ ດຶງທາງນີ້ຂຶ້ນບາດນີ້ ດຶງທາງນີ້ຂຶ້ນ ມາທາງນີ້ບາດນີ້ ລົງໄວ້ຫັ້ນນະ ເອົາໄມ້ເປັນຕົວເລື່ອນແລ້ວນີ້ ມາດິ ມາທາງນີ້ບາດນີ້ ໄດ້ໂທລະສັບ ໂທລະສັບລົ້ມໄດ້ ໄດ້ໂທລະສັບ ໜຶ່ງ ສອງ ຈັບໃຫ້ແດ່ ຈັບມືນະ ຈັບມືນະເດີ ເດ້ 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 ຂຶ້ນແລ້ວ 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 ມັນບໍ່ແພ້ຄວາມສາມັກຄີ ພີ່ນ້ອງເອີຍ ຫຼາຍຄົນມາຊ່ອຍດຽວມັນກໍຂຶ້ນ ພະຍານາກເພິ່ນຂຶ້ນມາຢູ່ໂຄກເດີ ບັດນີ້ເດີ ຄືໄດ້ນະ ຄືຫົວພະຍານາກເນາະ ຢ່າໄປຂວາງທາງນ້ຳທາງໃນໄດ້ ຖ້ວມເຮືອນພໍ່ແມ່ປະຊາຊົນໄດ້ ພະຍານາກເອີຍ. ທັກທາຍສະບາຍດີ ພີ່ໆນ້ອງໆ FC ເນາະ ພາຍໃນຫຼືຕ່າງປະເທດ ມື້ນີ້ເປັນພາບບັນຍາກາດຍາມເຊົ້າເນາະ ທາງຜູ້ຫຼັກຜູ້ໃຫຍ່ຂັ້ນເທິງເພິ່ນເນາະ ເພິ່ນກໍໄດ້ລະດົມປະຊາຊົນແຕ່ລະໝູ່ບ້ານ ບ້ານລະສີ່ຫ້າຄົນນີ້ລະ ຫຼາຍບ້ານມາໂຮມກັນເພື່ອອະນາໄມ ເກັບກວາດຂະຫຍະເນາະ ທີ່ວ່ານ້ຳພັດນ້ຳໄຫຼມາຫັ້ນລະ ແຕ່ມັນມາອັ່ງອໍຢູ່ປາກຫ້ວຍຈະຄາມນີ້ເດີ. ອັນນີ້ຄັນຊັ້ນລະເພິ່ນກໍໄດ້ລະດົມດຽວມາ ເອົາແຮງງານຄົນນີ້ລະ ແຕ່ລະບ້ານ ແຕ່ລະບ້ານມາເອົາອອກ ເພື່ອບໍ່ໃຫ້ມັນກີດຂັງເນາະ ປາກນ້ຳ ເພາະວ່າຕຸກນ້ຳນີ້ຄັນຊິວ່າໂທດໃຫ້ຄອບຄົວໃດຄອບໜຶ່ງກໍບໍ່ໄດ້ໂທດເນາະ ເພາະວ່າມັນໄຫຼບ່າໄປຢູ່ໃສໃດ ຢູ່ຂ້າງເຮືອນຈາຊານມັນກໍພັດໄປໝົດ ມັນມາອະນາໄມໃຫ້ ຊິວ່າຄົນຖິ້ມລົງກໍມີບາງພາກສ່ວນນະ. ອັນນີ້ລະບັນລະຍາຍໃຫ້ທ່ານຜູ້ຊົມເຫັນຢູ່ທີ່ປາກຫ້ວຍຈະຄາມເດີ ເມືອງທ່າແຂກ ແຂວງຄຳມ່ວນ. ປີນີ້ກໍຖືວ່າເປັນປີໜຶ່ງ ເປັນປະຫວັດຕິສາດເນາະ ໃນຮອບຫຼາຍປີ ຫຼາຍໆຄົນ ບັນດາມືຊູເປີທັງຫຼາຍເນາະ ກໍໄດ້ມາຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນແລ້ວ ກໍຖືວ່າໜັກສົມຄວນຫັ້ນແຫຼະ ລົດໜັກສົມຄວນໃນຮອບປີ ປີຜ່ານມາກໍມັນກໍບໍ່ໄດ້ແຮງປານນີ້. ອັນນີ້ມັນບໍ່ແມ່ນນ້ຳໜູນເດີ ນ້ຳທີ່ວ່າຫ້ວຍຈະຄາມນີ້ເປັນຫ້ວຍຫຼັກ ຜ່າຈຸດໃຈກາງຂອງເມືອງທ່າແຂກ ແຂວງຄຳມ່ວນ ກໍບໍ່ໄດ້ໃຫຍ່ປານໃດດອກ. ບາດນີ້ນະມັນໄຫຼບໍ່ທັນ ຝົນມັນກໍນຳລົງມາບໍ່ມີວັນມີຄືນ ຈັ່ງຊັ້ນລະມັນກໍບ່ອນບໍ່ເຄີຍຖ້ວມກໍຖ້ວມ ໂນນຫຼັກ 2 ພໍ່ບ້ານພາລຸເລາະນີ້ກໍຍັງຖ້ວມ ໄຫຼເຂົ້າເຮືອນເຂົ້າຊານກໍມີ ໂນນຫຼັກ 2 ລະ ແຕ່ທາງຮ້ານນາງບົວວັນເດີ ຮ້ານນາງບົວວັນ ໄປຫາຂີ່ລົດເມຫຼັກ 4 ວານນີ້ກໍລະດັບນ້ຳກໍຢູ່ປະມານແມັດໜຶ່ງ ເປັນອຳມະພາດເລີຍ ດຽວນີ້ບົກແລ້ວ ບົກແລ້ວ ບົກແລ້ວ. ອັນນີ້ລະທາງພໍ່ແມ່ປະຊາຊົນເພິ່ນນັ້ນລະ ຈຳນວນໜຶ່ງເພິ່ນກໍໄດ້ແບ່ງດຽວໄປເນາະ ມັນຫຼາຍຈຸດ ຫຼາຍຈຸດບໍ່ທີ່ວ່າມັນມີບ່ອນກີດຂັງເນາະ ກີດຂວາງ ປະຕູນ້ຳປິດເປີດ ຢູ່ທີ່ປາກຫ້ວຍຈະຄາມເດີ. ເພິ່ນກໍໄດ້ແບ່ງດຽວໄປຫຼາຍຈຸດ ມັນມີອ້າຍນ້ອງທະຫານ ທະຫານກັບພວກປ້ອງກັນຊາດລະເນາະ ເພິ່ນກໍໄດ້ມາຊ່ວຍເຫຼືອປະຊາຊົນຕັ້ງແຕ່ມື້ເລີ່ມຕົ້ນເດີ. ຈຳນວນໜຶ່ງເພິ່ນກໍໄດ້ມາຊ່ວຍເຫຼືອປະຊາຊົນ ເກັບມ້ຽນເຄື່ອງຂອງທີ່ໃຊ້ຈຳເປັນເນາະ ຫຼືວ່າກັ້ນນ້ຳບໍ່ໃຫ້ໄຫຼເຂົ້າເຮືອນນັ້ນລະ. ແຕ່ດຽວນີ້ມັນກໍໄດ້ຫຼຸດລົງ ຢາກວ່າພາວະປົກກະຕິ ແຕ່ມັນຍັງມາອັ່ງຢູ່ໃນນີ້ ປາກນ້ຳນີ້ ໃນນີ້ລະນະ. ຜູ້ໜຶ່ງຜູ້ດຽວເຮັດກໍບໍ່ໄດ້ ຕ້ອງໄດ້ລະດົມຄົນແຕ່ລະໝູ່ບ້ານມາເດີ ບ້ານລະສີ່ຫ້າຄົນ ແລ້ວແຍກຍ້າຍດຽວໄປຫຼາຍບ່ອນຫຼາຍຈຸດ. ເຮັດແນວໃດ ໄພທຳມະຊາດເນາະ ໂທດໃຜບໍ່ໄດ້. ອັນນີ້ລະບັນລະຍາຍໃຫ້ທ່ານຜູ້ຊົມຮູ້ເຫັນ ອັນນີ້ລະດັບນ້ຳຂອງນີ້ເດີ ມັນກໍຍັງບໍ່ເຖິງຂີດອັນຕະລາຍຢູ່ ສະເພາະຄຳມ່ວນ ຍັງບໍ່ເຖິງຂີດອັນຕະລາຍເດີ ເພາະວ່າມັນກໍນ້ຳຫ້ວຍນ້ຳຮ່ອງ ມັນກໍຍັງໄຫຼລົງມາໄດ້ຢູ່. ຄັນຖ້າວ່າຝົນນີ້ບໍ່ນຳລົງມາອີກນີ້ ອາດຈະບໍ່ມີບັນຫາປານໃດເດີ. ອັນຈັ່ງຊັ້ນແຫຼະ ຫາກແຕ່ຄວາມຈິງແລ້ວນີ້ມັນ ຄັນຖ້າວ່າເຮົາບໍ່ຫາເຮືອມາຫຼາຍໆລຳເນາະ ຫຼືວ່າບໍ່ມີອຸປະກອນເປັນອັນນັ້ນ ກົນຈັກ ມາຕັກມາສວານອອກນີ້ ແຮງງານປະຊາຊົນນີ້ ໂຢ ມື້ນີ້ຢ້ານບໍ່ໝົດນີ້ ດຳ ຢ້ານບໍ່ໝົດ ທ່ານຜູ້ຊົມເອີຍ ມັນຫຼາຍຈຸດ ເພິ່ນກໍໄດ້ແບ່ງດຽວໄປ ໃນໝູ່ບ້ານຂອງເມືອງທ່າແຂກນີ້ກໍຫຼາຍບ້ານນັ້ນແຫຼະ ແຕ່ເຂດຈອມທອງນັ້ນກໍຍັງເຈັດໝູ່ບ້ານແລ້ວ ອັນນີ້ມາເບິ່ງມາຮູ້ນຳກັນອັນນີ້ນະເດີ ຄວາມຮັບຜົນກະທົບ ກໍບໍ່ໄດ້ໂທດຜູ້ໃດຜູ້ໜຶ່ງເນາະ ຊິໂທດພະຍາແຖນກໍບໍ່ແມ່ນເນາະ ໂທດລະດູການມັນ ຮອດລະດູການແລ້ວມັນກໍຕົກ ອັນນີ້ລະຊາວບ້ານເພິ່ນກໍໄດ້ແຍກຍ້າຍກັນໄປ ຫາກມື້ນີ້ລະ ຢູ່ ຄັນບໍ່ມີເຮືອ ບໍ່ມີຫຍັງມາສວານມາຕັກເອົາລະ ຄັນຊິແລ້ວກໍຢ້ານມື້ອື່ນພຸ້ນແຫຼະ ຕາມເບິ່ງ ມື້ນີ້ລະຢ້ານບໍ່ໝົດ ເພາະວ່າມັນຫຼາຍຈຸດ ແຕ່ບ້ານເຮົາເຂົາໄປໃສລະ ບ້ານວຽງວິໄລເຂົາມາແຕ່ເຊົ້າ ເຂົາໄປໃສລະ ມາແລ້ວ ນາຍບ້ານກໍມາສອງສາມຄົນ ອັນນັ້ນແນ່ ອັນນັ້ນກອງຫຼອນກໍມາ ມັນສີ່ຫ້າຄົນພຸ້ນບໍ ເຂົາມາແຕ່ເຊົ້າ ນີ້ແຫຼະ ເອົາ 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 ຖືກ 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 ໂອ້ ເຫັນບໍ່ ທ່ານຜູ້ຊົມ ປາລະ ມີແຕ່ປານ້ອຍເນາະ ຜູ້ດີ ຜູ້ດີກັບຜູ້ມັກຜູ້ຊອບເນາະ ກິນດຸກຊິບໆນີ້ລະ ເອົາດອງຢາກະລອກເຂົ້າໄປ ຄັກຫຼາຍ ຄັກຫຼາຍ ສະດຸ້ງເພິ່ນກໍບໍ່ໄດ້ສະດຸ້ງໃຫຍ່ໃດ໋ ນ້ອຍໆໃດ໋ ເພິ່ນເຮັດນີ້ ຮັກແຕ່ນ້ອຍເດ້ ຄັນໄດ້ປາ ຊ່ວງນີ້ແມ່ນແຫຼະ ວາງໄຂ່ ວາງໄຂ່ ເພິ່ນມາຕຶກປາ ຕຶກປາຢູ່ທີ່ ອັນນີ້ລະ ຂົວຫ້ວຍສະຄາມ ບ່ອນເສດເຫຼືອນ້ຳເຊາະນ້ຳທັ່ງມາແລ້ວເນາະ ເພິ່ນກໍໄດ້ຫຼາຍເຕີບແລ້ວ ເພິ່ນຍໍຕັ້ງແຕ່ເຊົ້າພຸ້ນເນາະ ອັນນີ້ລະຄືປາກຫ້ວຍສະຄາມຕົກໃສ່ແມ່ນ້ຳຂອງເດີ ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ ແລະເປັນຄືຊື່ໆລະ ເອົາ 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 ບາດນີ້ບໍ່ຫຼາຍ ບາດນີ້ບໍ່ຫຼາຍ ບາດນະ ເອົາ ການມາເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນເນາະ ທີ່ວ່າຢູ່ປາກຫ້ວຍສະຄາມນັ້ນລະ ຕົກໃສ່ແມ່ນ້ຳຂອງ ອັນນັ້ນແມ່ນເພິ່ນລະດົມເອົາແຮງງານປະຊາຊົນແຕ່ລະບ້ານເນາະ ພາຍໃນເມືອງທ່າແຂກ ການຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນ ກະຊິພໍປານນີ້ລະ ຄົນກະສວຍມາແລ້ວກະແຕກແຍກກັນໄປເນາະ ຜູ້ໜຶ່ງໄປທາງບ່ອນໜຶ່ງ ແລ້ວກະໄປເຮັດອັນນັ້ນ ມັນຫຼາຍຈຸດຫຼາຍບ່ອນທີ່ມັນອ່າງຂັງ ຈຳນວນໜຶ່ງກະເມືອແດ່ແລ້ວກະມີ ການຖ່າຍທຳເນາະ ທັງເມັດທັງມວນກະຊິພໍປະມານນັ້ນລະ ຈາກນີ້ໄປ ຢາກຂໍອະນຸຍາດນຳທາງ FC ເນາະ ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້ເນາະ ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນ ຄຳວ່າ ສະບາຍດີ ສະຫວັດດີ.